ເຮົາຢາກສຳຫຼວດທາງໃນເນາະ ວ່າຊິເປັນຈັ່ງໃດທາງໃນ. ເຊິ່ງຕາມຝາເຮືອນກະຊິມີຮູບມີຫຍັງເນາະ ແລ້ວກະມີເບີໂທ ຈະມີແບບຄາບເລືອດເນາະ. ແຕ່ວ່າເຮົາຈະໄປເບິ່ງທາງໃນເນາະ ໄປເບິ່ງກັນເລີຍ. ນີ້ກະຊິເປັນຫ້ອງນີ້ເນາະ ທີ່ເຮົາໄປສຳຫຼວດ. ເຊິ່ງບັນຍາກາດໃນຫ້ອງນີ້ ຄືທາງຫຼັງ ເຊິ່ງໃນຫ້ອງນີ້ງຽບເນາະ. ນີ້ຄືຫ້ອງທີສອງເນາະ ຫ້ອງທີສອງເນາະ ເປັນຫ້ອງທີສອງ ແຕ່ວ່າບັນຍາກາດກະຄືກັນແຫຼະ. ນີ້ເປັນຫ້ອງທີສາມ ນີ້ເປັນຫ້ອງທີສາມ. ເຮົາຕ້ອງສຽງເບົາ ສຽງເບົາໆ ນີ້ ມັນຊິ ຫ້ອງທີສາມ. ຫ້ອງທີສາມກະປະມານນີ້ເນາະ ບັນຍາກາດກະມືດໆເນາະ. ນີ້ຫ້ອງຕົວນີ້ຄືຫ້ອງສຸດທ້າຍເນາະ ທີ່ເຮົາຊິເຂົ້າໄປເບິ່ງ. ຕອນນີ້ສຽງບາງຢ່າງແບບວ່າ ຄືມີສຽງ ຫຼືວ່າໃຫ້ຟັງເບິ່ງ ຄືສຽງແບບຜູ້ຍິງໄຫ້ເນາະ ສຽງງຽບກ່ອນ. ເອົາ ເບຍເລີຍ ແມ່.